ສະບາຍດີເດີ ທາງຊ່ອງຢູທູບເຮົາເນາະ. ໂອ້ ຄັກເດ້ນີ້ເນາະ ຄັກເດ້ນີ້ເນາະ. ໂອ້ ສະພາບບ້ານເມືອງເຮົາ ວ້າ ສະມາເປັນຈັ່ງຊີ້ເນາະ ວ່າແລ່ນຮວນຢູ່ ແລ່ນຮວນຢູ່ເນາະ. ສະພາບເດີ ແປັບໜຶ່ງກ່ອນ. ມີເສື້ອແດງມາໃໝ່ເນາະ ຕ່ອຍໝວກແດງເນາະ ຕ່ອຍໝວກແດງ. ເຮົາຊິເວົ້າເລື່ອງອັນນັ້ນເນາະ ເສດຖະກິດຂອງໃນເມືອງປາກເຊເນາະ ກໍບໍ່ໄດ້ລຸ້ງເຮືອງພໍປານໃດເດ້ ຄົນໃນບ້ານຫຼັກ 6 ເຮົານີ້ເນາະ. ບ້ານຫຼັກ 6 ເຮົາ ແຂວງຈຳປາສັກເຮົານີ້ເນາະ ກໍບໍ່ໄດ້ລຸ້ງເຮືອງພໍປານໃດເນາະ. ແຕ່ວ່າກໍບໍ່ໄດ້ລຸ້ງເຮືອງປານໃດເນາະ ແຕ່ວ່າເສດຖະກິດເລື່ອງຍາດຊິງດີຊິງເດັ່ນກັນນີ້ນະ. ຊິງດີຊິງເດັ່ນກັນເນາະ ໃນເລື່ອງເສດຖະກິດຂອງເຮືອນຂ້ອຍນີ້ເນາະ. ເສດຖະກິດຂອງບ້ານເມືອງ ແລະ ບ້ານຫຼັກ 6 ເຮົາເນາະ ແລະ ບ້ານຫຼັກ 6 ເຮົາເນາະ ບ້ານສະຫງວນສັກເຮົານີ້ເນາະ ຢູ່ຄຸ້ມນະຄອນປາກເຊເນາະ ຢູ່ບ້ານນອກແດ່ໜ້ອຍໜຶ່ງແຫຼະເນາະ ຄຸ້ມຕິດຊາຍແດນເມືອງປາກຈຽງເນາະ ເມືອງປາກຈຽງ ແຂວງຈຳປາສັກ ໃກ້ໆກັນກັບເມືອງປາກຈຽງເນາະ. ແຖວນີ້ກໍມີພູມະຈຽງຫຼາຍເລີຍ ເຂົາວ່າທຳມະຊາດທີ່ສວຍງາມກໍສວຍຢູ່ເດ້ ພູມະຈຽງ ພູມະໂລງເນາະ ມີທຳມະຊາດທີ່ສວຍງາມ ແຕ່ມີຄົນໂລບມາກຫຼາຍໆນະ ໂລບມາກ ໂລບມາກ ຢູ່ໃນນະຄອນປາກເຊເນາະ. ເສຍອາຫານໄປເຂົ້າປັ້ນໜຶ່ງເນາະ ແລ່ນຮວນຢູ່ ກາໄຟເນາະ ກາໄຟ ອາເມນດັງໄຟໜຶ້ງເຂົ້າເນາະ ທຳອາຫານ ກາໄຟ. ແຕ່ວ່າທຳມະຊາດຂອງອັນນັ້ນ ເມືອງບາຈຽງເຮົາກັບເມືອງປາກເຊເຮົານີ້ກໍໃກ້ຄຽງກັນເນາະ ມີທຳມະຊາດຫຼາຍສິ່ງຫຼາຍຢ່າງທີ່ສວຍສົດງົດງາມ ທີ່ມໍລະດົກໂລກ ມໍລະດົກໂລກທີ່ສວຍງາມຂອງປະເທດຊາດເນາະ. ຢ່າງເຊັ່ນພູບາຈຽງເນາະ ກັບພູມະໂລງເນາະ ຢ່າງເຊັ່ນທາງຫຼັງນີ້ກໍແມ່ນພູມະໂລງເນາະ ທາງໜ້າກໍແມ່ນພູບາຈຽງ. ພູບາຈຽງຈະປິ່ນຫົວລົງເນາະ ພູມະໂລງຈະປິ່ນຫົວຂຶ້ນເນາະ. ແຕ່ວ່າໃນບ້ານເມືອງນີ້ກໍທຳມະຊາດກໍສວຍງາມຢູ່ ແຕ່ວ່າຜູ້ຄົນນະທີ່ຢູ່ເປັນທຸກ ເພາະວ່າຖືກຄຳສາບຂອງທ້າວບາຈຽງເນາະ. ທ້າວບາຈຽງໄດ້ ໄດ້ຊາບວ່າ ມະນຸດທັງປວງຢູ່ໃນນະຄອນປາກເຊ ຢູ່ໃນແຜ່ນດິນນະຄອນປາກເຊ ຈະບໍ່ມີວັນເປັນສຸກ ເພາະວ່າພູກະຈຽງຫັ້ນເນາະ ແຕ່ຊາດທີ່ແລ້ວເກີດເປັນຄົນເນາະ ມາຕາຍເກີດເປັນພູ. ມາຕາຍເກີດເປັນພູເນາະ ໄດ້ຄຳ ໄດ້ສາບແຊ່ງບ້ານເມືອງແຜ່ນດິນຂອງນະຄອນປາກເຊເນາະ ກັບເມືອງປາກຈຽງເນາະ. ໄດ້ຊາບວ່າ ໄດ້ຊາບວ່າ ຄົນທັງຂອບເຂດໃນເມືອງປາກເຊຈະບໍ່ເປັນສຸກ ຈະມີຄວາມແຕ່ ຄວາມລັງກຽດ ຢຽດຫຍາມ ລັງກຽດ ລັງກຽດເລື່ອງອັນນັ້ນນະ ເລື່ອງເສດຖະກິດ ເພາະວ່າເສດຖະກິດ ອາຊີບ ຄົນຮ່ຳຄົນຮຽນກໍບໍ່ມີເນາະ. ຄົນຮ່ຳຄົນຮຽນກໍບໍ່ມີ ຄົນຮຽນສູງກໍບໍ່ມີ ຄົນຮຽນນ້ອຍໆນະ ມ.1 ມ.2 ເນາະ ຮຽນບໍ່ຈົບຊັ້ນສູງ ຢ່າງເຊັ່ນ ຕ່າງປະເທດ ຕ່າງປະເທດຫຍັງນີ້ນະ ຫຼືວ່າຈົບຢູ່ວຽງຈອກ ວຽງຈັນຫຍັງນີ້ນະ ແລ້ວກໍເສດຖະກິດບໍ່ຄ່ອຍດີປານໃດ ເພາະວ່າມີແຕ່ຄົນບໍ່ໄດ້ຮ່ຳໄດ້ຮຽນເນາະ. ໜຶ່ງມາກໍບໍ່ໄດ້ຮຽນ ສອງມາກໍຄວາມຮູ້ໜ້ອຍເນາະ ສາມມາກໍທຳທຸລະກິດກໍຫຸ້ນມັນຕົກ ສີ່ມາກໍບໍ່ຈົບ ມ.ປາຍ ກໍເລີຍສ້າງບ້ານສ້າງເມືອງມັນບໍ່ເກີດບໍ່ງອຍ ເພາະວ່າຄວາມຈະເລີນມັນໜ້ອຍນັກທີ່ຈະ ໜ້ອຍນັກທີ່ຄົນເຮົາຈະຮູ້ຈັກວ່າເປັນຫຍັງບ້ານເມືອງເຮົາຈຶ່ງເປັນແນວນີ້ນະ. ເພາະວ່າ ຍ້ອນວ່າຄົນໃນແຂວງປາກເຊເຮົານີ້ເນາະ ເມືອງປາກເຊເຮົານີ້ ຮຽນບໍ່ສູງ ຮຽນບໍ່ສູງເນາະ ຮຽນບໍ່ຈົບ ຮຽນອັນນີ້ນະ ຮຽນ ມ.ປາຍ ມ.6 ມ.5 ນີ້ນະ. ຈາກນັ້ນຊິມາບໍລິຫານເສດຖະກິດຢູ່ໃນປະເທດ ໃນຂອບເຂດຕົວເມືອງເນາະ ຫຼືວ່າເມືອງບາຈຽງ ມັນກໍບໍ່ໄດ້ແມ່ນບໍ່? ເພາະວ່າຮຽນສູງ ຮຽນບໍ່ສູງແມ່ນບໍ່? ຮຽນບໍ່ສູງແລ້ວ ຄົນຮຽນບໍ່ສູງແລ້ວ ມັນຊິໄປບໍລິຫານຕົວເມືອງໄດ້ຈັ່ງໃດເນາະ ແມ່ນບໍ່? ຮຽນກໍບໍ່ສູງ ບາດນີ້ ຈາກເງິນອອກເງິນເຂົ້າຈາກຕ່າງປະເທດ ຕ່າງປະເທດ ຢ່າງເຊັ່ນ ທະນາຄານຕ່າງປະເທດຈັ່ງຊີ້ເນາະ ຫຼືວ່າທາງທະນາຄານການຄ້າຫັ້ນນະ ເງິນອອກເງິນເຂົ້າກໍບໍ່ມີໃຜຮ່ວມຫຸ້ນ ບໍ່ໄດ້ກຳລູກກຳໄລອີ່ຫຍັງຫັ້ນນະ ເງິນບໍ່ໄຫຼມາເທມາ ມີແຕ່ໄຫຼອອກ ເພາະວ່າຮຽນບໍ່ສູງເນາະ ເອົາແຕ່ຄວາມລວຍຊື່ມາສູ້ໜ້າເນາະ ເອົາແຕ່ຄວາມ ເອົາແຕ່ເງິນມາສູ້ໜ້າ ມາບັງໜ້າ ແຕ່ການຮ່ຳການຮຽນມັນບໍ່ມີນະ. ຢ່າງເຊັ່ນ ໂອ້ຍ ກໍບໍ່ຢາກເວົ້າເນາະ ບໍ່ຢາກນຶກພາບເວົ້າ. ບາດນີ້ ບ້ານຫຼັກ 6 ເຮົານີ້ເນາະ ບ້ານສະຫງວນສັກຫຼັກ 6 ເຮົານີ້ ກໍຢູ່ໃນກຸ່ມຂອງເມືອງປາກເຊເນາະ ໃກ້ໆກັນກັບບ້ານຫົວແຊເນາະ ບ້ານຫົວແຊນັ້ນເນາະ ເມືອງບາຈຽງຈະເລີນສຸກ. ມີແຕ່ຄົນບໍ່ໄດ້ຮ່ຳໄດ້ຮຽນ ບໍ່ໄດ້ເຮັດວຽກເຮັດງານເນາະ ເພາະວ່ານະຄອນປາກເຊເຮົາບໍ່ມີໂຮງງານ ຄືແບບນີ້. ພັກຜ່ອນຄາວໜຶ່ງກ່ອນເນາະ ກິນນ້ຳຄາວໜຶ່ງ ກິນນ້ຳກ່ອນ ຄໍແຫ້ງ ຄໍແຫ້ງ ເວົ້າບໍ່ທັນໄດ້ ຄໍແຫ້ງ ຄໍແຫ້ງ. ຂໍດື່ມນ້ຳກ່ອນເດີ ກິນນ້ຳກິນໃນເນາະ. ຖ້າວ່າບ້ານເມືອງ ເມືອງປາກເຊ ຄັນວ່າຢາກເຫັນຕົວຈິງກໍໄດ້ມາເບິ່ງ ມາເບິ່ງຢູ່ ມາສອບຖາມເບິ່ງວ່າຢູ່ໃນຂອບເຂດເມືອງປາກເຊ ສອບຖາມຢູ່ເຮືອນເມືອງປາກເຊພຸ້ນ. ຄົນໃນເມືອງປາກເຊຊິມາຖາມເຮືອນຂ້ອຍໄດ໋ ວ່າເປັນຈັ່ງໃດພວກເຈົ້າ ເສດຖະກິດຄືມາຕົກຕ່ຳແທ້ ຄືມາດ້ອຍປັນຍາ ຈັ່ງໄປເລົ່ານິທານເອົາເງິນເຂົາ ເອົາເງິນປະຊາຊົນໄປຊື້ນ້ຳມູກນ້ຳມັນ ໄປຄ້າຂາຍຈັ່ງຊັ້ນ. ປັນຍາກໍດ້ອຍແທ້ໆ. ທັງທີ່ວ່າພວກເຈົ້າກໍຄົບ 32 ເນາະ ວຽກງານຫົວຄິດປະດິດສ້າງ ຖານະເສດຖະກິດ ຈັ່ງໃດພວກເຈົ້າຊິມາຫາກິນແຖວເຮືອນຂ້ອຍ ມັນຊິເປັນບໍ່ເນາະ? ໄປເຮັດແນວນັ້ນມັນກໍບໍ່ຖືກແມ່ນບໍ່? ເຈົ້າເຮັດ ຢາກໃຫ້ພວກເຈົ້າໄປຮຽນຕື່ມແຫຼະ ໄປຮຽນຢູ່ສະຫວັນ ຫຼື ວຽງຈັນ ເພາະວ່າພວກເຈົ້າກໍຍັງບໍ່ທັນໄດ້ຮູ້ຈັກຫຍັງຊ້ຳ. ບາດນີ້ ເລື່ອງເງິນເລື່ອງທອງຫັ້ນກໍມັນບໍ່ແມ່ນຫາໄດ້ງ່າຍໆເນາະ ມັນບໍ່ໄດ້ຫາດ້ວຍເຫື່ອດ້ວຍແຮງ ມັນຫາດ້ວຍສະໝອງເນາະ ດ້ວຍເສດຖະກິດ ເລື່ອງຫົວຄິດປະດິດສ້າງ. ເດ້ ສາກເຂົ້າແລ້ວພໍ່ ສາກເຂົ້າແລ້ວ. ຈະໄດ້ເປີດ ສາກເຂົ້າແລ້ວນີ້ ສີແດງໆ ເຫັນບໍ່? ເປີດບໍ່ຂຶ້ນ ມັນບໍ່ທັນແຫ້ງພໍ ຖ້າມັນແຫ້ງອີກກ່ອນໜ້ອຍໜຶ່ງ. ບາດນີ້ ເລື່ອງການຮ່ຳການຮຽນ ພວກເຈົ້າກໍຮຽນໜ້ອຍເນາະ ອາໄສແຕ່ຖານະການ ຄວາມລວຍຊື່ ຄວາມລວຍຄວາມງາມຂອງເຈົ້າຊື່ແມ່ນບໍ່? ໃນຂອບເຂດເມືອງປາກເຊເຮົານີ້ນະ ເພິ່ນວ່າ ເຮົາກໍຊິເບິ່ງຕູ້ລຳໂພງເນາະ ຊື້ມາ 500,000 ປາຍ. ເອົາ ສ່ຳນີ້ເນາະ ບາຍບາຍ. ສາກເຂົ້າ ແຕ່ວ່າເປີດບໍ່ຂຶ້ນ.